ເຝົ້າຫຍັງຢູ່ນີ້? ກະເມື່ອຍເນາະ ເບື່ອກັບຊີວິດນະ. ໂອ້ ຊິຮອດວັນທີ 8 ເດືອນ 3 ວັນແມ່ລະໃດ໋ ຈະບໍ່ໄປທ່ຽວໃສຫວາ? ຊິໄປທ່ຽວໃສ? ບໍ່ມີອີ່ຫຍັງໃຫ້ໄປດອກ. ຂ້ອຍຊິໄປທ່ຽວນຳແມ່ຂ້ອຍໃດ໋ ແມ່ຂ້ອຍຊິພາໄປທ່ຽວບ່ອນງາມໆ ເຈົ້າບໍ່ຢາກໄປຫວາ? ຂ້ອຍຄືຊິບໍ່ໄດ້ໄປດອກ. ແມ່ ເອົ້າ ເປັນຫຍັງຊັ້ນ? ແມ່ຂ້ອຍ ຄອບຄົວຂ້ອຍລະມັນບໍ່ຄືໝູ່ເນາະ ຄົນອື່ນ. ຄອບຄົວຂ້ອຍນະ ຈຽງແມ່ກະມັກໄປດິນໄພ້ ດິນການພະນັນຫຼາຍຢ່າງແຮງ ບໍ່ໃຫ້ຄວາມສຳຄັນກັບຄອບຄົວເລີຍ ແບບຫາເງິນມາສ່ຳໃດນະ ຂ້ອຍກະເມື່ອຍຄືກັນໃດ໋ ຂ້ອຍຫາເງິນມາເມື່ອຍຊິຕາຍນະ ແມ່ກະເອົານຳຂ້ອຍໄປຈົນເບິດ ໄປດິນໄພ້ນະ. ໂອ້ ແມ່ເຈົ້າຄືເປັນແບບນັ້ນ ແມ່ຂ້ອຍບໍ່ໄດ້ເຮັດໄດ້ແບບນັ້ນ. ແມ່ຂ້ອຍນະ ແທນທີ່ຈະເອົາເງິນໃຫ້ລູກເນາະ ບໍ່ໄດ້ເອົາໄປດິນໄພ້ໄດ໋ ແມ່ຂ້ອຍ ແມ່ຂ້ອຍດີເດີ. ສະອອນເນາະ ແມ່ຂ້ອຍນະ ຂ້ອຍເອົາເງິນໄວ້ຢູ່ໃສກະບໍ່ຍັງນະ. ຂ້ອຍເມື່ອຍນະ ຂ້ອຍໄປຫາເງິນກວ່າຊິໄດ້ແຕ່ລະກີບແຕ່ລະບາດ ບໍ່ແມ່ນງ່າຍຈຽງ. ຂ້ອຍກະວ່າແຫຼະ ຂະໜາດຂ້ອຍຫາຂ້ອຍຍັງເມື່ອຍ ແຕ່ວ່າແມ່ຂ້ອຍບໍ່ເຄີຍຂໍນຳຂ້ອຍຈັກເທື່ອໃດ໋ ມີແຕ່ຂ້ອຍໃຫ້ເອົາ. ແມ່ຂ້ອຍນະ ເຂົາດຽວໂທມາຂໍໄປດິນພົງດິນໄພ້ເດີ ມາຂໍເງິນ ຂ້ອຍບໍ່ມີຊິໃຫ້ ຂະໜາດຄ່າຢູ່ຄ່າກິນຂ້ອຍຍັງບໍ່ມີແຫຼະ. ກະໂພດ ຂ້ອຍລະເມື່ອຍ. ແມ່ເຈົ້າກະໂພດເນາະ ຄືເອົາເງິນລູກໄປຫຼິ້ນໄພ້ແບບນັ້ນຫວາ? ສະອອນເດ້ເນາະ ແມ່ເພິ່ນນະດີ. ແມ່ຂ້ອຍຊິພາໄປຫຼິ້ນລະໃດ໋ ວັນທີ 8 ນີ້ແຫຼະ. ຂ້ອຍກະຊິໄປແລ້ວ. ຂໍໃຫ້ມ່ວນມີຄວາມສຸກເດີ ຂ້ອຍກະຢາກໄປຢູ່ ແຕ່ວ່າຂ້ອຍກະບໍ່ມີເນາະ. ຈັ່ງໃດກະສູ້ໆເດີ ຂ້ອຍເປັນກຳລັງໃຈໃຫ້. ວ່າຊິເມືອແຫຼະ ຈັກໜ້ອຍນີ້ກະໄປເມືອ ຄ່ຳລະ. ໄປ ຄ່ຳແລ້ວ ຂ້ອຍກະຊິເມືອແຫຼະ ເມືອຫາແມ່ຂ້ອຍກ່ອນເດີ.